ທັກທາຍສະບາຍດີ ສະບາຍດີ FC ທຸກທ່ານທຸກຄົນ ທີ່ຕິດຕາມກະເບິ່ງເຂົ້າຊົມທາງຊ່ອງປ້າເມົາເດີ. ພົບພໍ້ກັນຢູ່ບ້ານສີວິໄລພີ່ນ້ອງ ບ້ານສີວິໄລ ງານບຸນສົມໂພດພະພຸດທະຮູບ ທີ່ປ້າເມົາໄດ້ກ່າວໄປເມື່ອກ່ອນ. ອັນນີ້ເປັນໂຮງທານ. ສະບາຍດີເດີ ສະບາຍດີເດີ ເຈ້ວອນ ເຈ້ວອນ. ໂອ້ ມື້ນີ້ມີເຂົ້າປຸ້ນເນາະ ມື້ກ່ອນນີ້ເຝີ. ມື້ນີ້ມາລົງທານເຂົ້າປຸ້ນວ່າຊັ້ນ. ເບິດຈັກຖ້ວຍແລ້ວ? ຫຼາຍນະ ເຂົ້າປຸ້ນ 100 ໂລ 100 ໂລ. ເອີຍ ງານສ້າງ ງານສ້າງ ງານສ້າງ. ອໍ ເຫຼືອເທົ່ານີ້ບໍ່? ແມ່ນ. ອໍ 100 ໂລ ເຫຼືອເທົ່ານີ້ເພິ່ນວ່າ. ເຫຼືອຢູ່ 10 ໂລ. ມາເອື້ອຍ ໂຕໃດ? ຂອບໃຈຫຼາຍໆເດີ. ອັນນີ້ບັນຍາກາດຢູ່ໂຮງທານ ເພິ່ນແຈກເຂົ້າປຸ້ນຈຳນວນ 100 ໂລວ່າຊັ້ນ. ຂໍອະນຸໂມທະນານຳທຸກທ່ານທຸກຄົນເດີ ທີ່ມີສ່ວນຮ່ວມລ້ຽງອາຫານ ລ້ຽງນ້ຳດື່ມ ແລ້ວກໍມີປັດໄຈມາປະກອບສ່ວນ ທຸກທ່ານທຸກຄົນເນາະ. ງານບຸນສົມໂພດພະພຸດທະຮູບ ຢູ່ບ້ານສີວິໄລ ເມືອງໄຊພູທອງ ແຂວງສະຫວັນນະເຂດ. ຕົບແຕ່ງກະສວຍງາມແທ້ໆໃດ໋. 6 ໂມງ 45 ນາທີ ເຮົາຊິໄດ້ເຂົ້າສູ່ພິທີໄຫວ້ພະສະມາທາດສິນແປດ ແລ້ວກະຟັງສູດເປັນຕາບຸນ. ຄົນຄືບໍ່ຫຼາຍຮະ ເອື້ອຍ? ຄົນຄືບໍ່ຫຼາຍ ໄປຍ່າງໄປ ໄປ ໄປຍ່າງໄປ. ຄົນຄືບໍ່ຫຼາຍ. ກິນນ້ຳໃຫ້ເບິດກ່ອນເດີ ຈັ່ງຊິຍ່າງ. ກິນໃຫ້ເປັນຢາ ກິນໂຄກແກ້ທ້ອງອືດວ່າ. ກິນບໍ່ຢາກເບິດເອື້ອຍ ຈອກໃຫຍ່. ຄົນກຳລັງເລີ່ມມາກະມີເນາະ. ແຕ່ກະມີທາງພະເດດພະຄຸນເພິ່ນແຈ້ງການມາ. ເອົາ ແມ່ໄມ້ພ້ອມຄອບຄົວໂມທະນາຕໍ່ຍອດ ແມ່ໄມ້ພ້ອມຄອບຄົວບ້ານສີວິໄລໂມທະນາຕໍ່ຍອດ ມີປັດໄຈຢູ່ 22,000 ກີບ. ສາທຸ ຂໍໃຫ້ຊາວຮັ່ງຊາວມີເດີແມ່ໄມ້ເດີ ຊາວເປັນເສດຖີ ມັກມີເງິນລ້ານ ຄັນຈະອອກຈາກບ້ານໃຫ້ລົງແຕ່ຖົງເງິນຖົງທອງ. ໂດຍ ເອົາ ນີ້ກະ ພາບບັນຍາກາດຕອນກາງຄືນ. ສາທຸ ຖ້າດວງຈິດດວງວິນຍານພໍ່ແມ່ຜູ້ຮັກສາ ຈົ່ງມາອະນຸໂມທະນາ ຜູ້ຄຳສີ ແລະກະແມ່ອອກລຳໄຍ ອຸທິດໃຫ້. ສາທຸ ບ້ານດົງຕາດວນ ເມືອງໄກສອນ ພ້ອມຄອບຄົວ ມີປັດໄຈຢູ່ 300,000 ກີບ ພ້ອມດ້ວຍນ້ຳດື່ມ 10 ແພັກ ອຸທິດເຖິງດວງວິນຍານຂອງແມ່ເຖົ້າໝວຍ ແມ່ນບໍ່? ຊອກເງິນ ເຖົ້າໝວຍຊອກເງິນ ໄດ້ຮັບຮູ້ຮັບຊາບ ຈົ່ງມາສ່ອງສາທຸການ ຮັບເອົາສ່ວນບຸນສ່ວນກຸສົນ ທີ່ຄອບຄົວພໍ່ສຸກສະຫວັນ ແລະກະແມ່ອອກພິມພາ ແກ່ນສັດທາທານ. ເປັນໝໍ້ນ້ຳຕົ້ມບໍລິການກາແຟຕອນກາງຄືນ. ແມ່ອອກເດືອຍບ້ານນອກ ໂມທະນາຕໍ່ຍອດ 20,000 ກີບ. ສາທຸ ຂໍອະນຸໂມທະນາບຸນເດີ ເບິດທຸກຜູ້ທຸກຄົນ ອາຍຸໝັ້ນຂວັນຍືນ ຢູ່ດີມີແຮງເດີ ພອນໃດທີ່ແສນຈະ ເງິນແມ່ບຸ້ມ ຫຼືວ່າແມ່ຂຽວສະເຫວີຍ 300 ບາດ, ສາວໂນດ 500 ບາດ ຈະໄປຕໍ່ຍອດ ຈະໄປລວມ. ຂໍໃຫ້ບຸນເຂົ້າ. ເອົາ ຕໍ່ມາກະມີທາງພະເດດພະຄຸນ ຍາທ່ານເສົາ ຄະນະ ອພສ ເຂດນາກະລາ ຫຼືວ່າປະທານ ອພສ ເຂດນາກະລາ ກະຊິແມ່ນກັນບໍ່ ປະທານບໍ່ ຄະນະຍາທ່ານ. ໂດຍ ພະເດດພະຄຸນ ຄັນຜິດພາດຂໍໂທດຂໍອະໄພນຳຍາທ່ານເດີ ເດີ ກະມີໃຫ້ມົກເປັນຫາດໄດ້ຂາດເຂີນ. ເອົາມາອີກ ສັດທາທີ່ຫົວຄຳໆ ໃຫ້ໄດ້ເຂົ້າຕອນເດີ ສາທຸ. ເອົາມາອີກແລ້ວ ແກ້ວແກ່ນສັດທາທີ່ແມ່ອອກ ແມ່ອອນ ບ້ານໂນນຊົມພູ ວົ້າແຮງບໍ່ໄດ້ ຢ້ານບໍ່ຖືກ ກໍເລີຍຈອບເອົາ. ແມ່ອອກຫຍັງກໍລືມນະ ບໍ່ຄວນເລີຍ. ແມ່ງອນ 20,000 ກີບ ແລ້ວກໍແມ່ສອນ ບ້ານໂນນຊົມພູ ພ້ອມຄອບຄົວ 20,000 ກີບ ສາທຸ. ຖ້າເອົາພອນບາດດຽວເລີຍເດີ. ແລ້ວກໍແມ່ແກ້ວຕາ ພ້ອມຄອບຄົວບ້ານໂນນຊົມພູ. ໂອເຄ ຄັນແນວນີ້ ບາດນີ້ຊິອ່ານໃຫ້ຟັງເດ້ ບໍ່ໄດ້ ດຽວຊິເປັນເພີສຈົບ ຄັນຍາດໃສ່ໂທເຈົ້າຂອງບໍ່ໄດ້ ເວົ້າຫຍອກເດີ. ບໍ່ໄດ້ຫຍອກ ບໍ່ໄດ້ຫົວ ຄືເພິ່ນວ່າ ຄັນບໍ່ຕົວະກໍບໍ່ໃຫ້ເນາະ. ເອົາ ກ່ອນອື່ນອະນຸໂມທະນາບຸນນຳພະເດດພະຄຸນຍາພໍ່ບົວລາ ໄຊຍະວົງສອນ ວັດໜອງຂອນແກ່ນ ໂມທະນາຕໍ່ຍອດສົມໂພດພະພຸດທະຮູບ ມີປັດໄຈອີກ 100,000 ກີບ ສາທຸ ອະນຸໂມທະນາບຸນນຳເດີ ຂ້ານ້ອຍພະເດດພະຄຸນ. ຕໍ່ມາກໍມີທາງພະເດດພະຄຸນຍາພໍ່ບົວລອຍ ວັດໜອງດົງຂຽນ ໂມທະນາຕໍ່ຍອດສົມໂພດພະພຸດທະຮູບ ມີປັດໄຈ 100,000 ກີບ ສາທຸ ຂໍໃຫ້ເປັນທານແກ້ວທານທິບ 10 ປະການ. ເອົາມາອີກແລ້ວ ແກ້ວແກ່ນສັດທາທານ ພໍ່ອອກເທ ພ້ອມຄອບຄົວບ້ານສີວິໄລ ໂມທະນາອີກ ສາທຸ. ບ້ານສີວິໄລ ໂມທະນາ 120 ບາດ ສາທຸ. ເອົາ ບາດແລ້ວຈັ່ງຊິໃຫ້ພອນບາດດຽວເດີ ແມ່ ເອົາລະແມ່. ຢາກສຽງດີຄືຂ້ອຍນະ ກິນໝາກຂາມກໍເປັນໃດ ຈັກເພິ່ນສຽງດີບໍ່ດີ ເພິ່ນຫຍອກເພິ່ນນະ. ແມ່ນາງ ພ້ອມຄອບຄົວບ້ານໂນນຊົມພູ ໂມທະນາຕໍ່ຍອດເທົ່າໃດກໍ 20,000 ກີບ ສາທຸ. ຊາວຮັ່ງຊາວມີ ຊາວເປັນເສດຖີ ມັ່ງມີເງິນລ້ານເບິດສູ່ຜູ້ສູ່ຄົນເດີ ຍາດໂຍມບ້ານໂນນຊົມພູ ແລະກໍບ້ານສີວິໄລ ບ້ານນາມຸງ ຍັງບໍ່ທັນໄດ້ອ່ານ. ຢ່າໄປອ່ານຜິດຂ້າງເດີພະອາຈານ. ແມ່ອອກນຸດ ພ້ອມຄອບຄົວບ້ານນາກາງ ສາທຸ. ຂໍໃຫ້ເປັນທານແກ້ວທານທິບ 10 ປະການເດີ ທານໄປແລ້ວຈະໄດ້ບົກເປັນຫານ ຈະໄດ້ຂາດເຄື່ອງ ສາທຸ. ຂອງສາວນຸດ ບ້ານນາກາງ ພີ່ນ້ອງ 500 ບາດ. ເອົາມາອີກແລ້ວ ແກ້ວແກ່ນສັດທາທານ ກໍມີທາງແມ່ບຸ້ມ ພ້ອມຄອບຄົວບ້ານໜອງແຕ້ ໂມທະນາຕໍ່ຍອດສົມໂພດພະພຸດທະຮູບ ມີປັດໄຈຢູ່ 300 ບາດ ສາທຸເດີ. ຂໍໃຫ້ພອນເຈົ້ານັ້ນມາບັງເກີດເປັນຄວາມຈິງ ໃຫ້ມາດິງມາແນມ ລຳແຍງແລງເຊົ້າ ຄັນເຮັດນາກະໃຫ້ລວຍເຂົ້າ ສະໜຸກກິນສະໜຸກຈ່າຍ ສະໜຸກຄ້າສະໜຸກຂາຍ ໃຫ້ໄດ້ຫຼາຍໝື່ນບາດ ໄດ້ທຳເພີ່ມຕື່ມນຳ. ຂໍໃຫ້ພອນທຸກກຳໃນທະວີບໂລກາ ໃຫ້ລົງມາບັນດານເຈົ້າຜູ້ທານໄປແລ້ວ ໃຫ້ມີແນວນຳຢູ່ອຸດົມດີສົດຊື່ນ ຍາມນອນຕື່ນຢ່າໄດ້ເຈັບປວດເນື້ອ ມີຄວາມຮ້ອນໃຫ້ຫ່າງຫາຍ ສາທຸເດີ. ສັບພະເຄາະສິ່ງຮ້າຍໃຫ້ຫຍັບອອກຕັ້ງແສນວາ ສັບພະໂລຄາໄອ ໃຫ້ສ່ວງເຊົາເບົາເນື້ອ ສັບພະໂລຄາໄຂ້ໃຫ້ຫຍັບໄກຕັ້ງສາມສອກ ໃຫ້ຫຍັບອອກແຕ່ມື້ນີ້ ໃນເນື້ອຄູ່ສູ່ພອຍຫ້ອຍສັ່ງ ປາດຖະໜາຢາກໄດ້ຫຍັງໃຫ້ເຈົ້າໄດ້ຈັ່ງຊັ້ນ ສົມໃຈເຈົ້າປາດຖະໜາ. ອັນວ່າໂລຄາໄຂ້ຫວັດໄອຢ່າມາບຽດ ແນວສະໜຽດເຮຮ້າຍຢ່າມາໃກ້ ໃຫ້ພາຍໜີບຸນກຸສົນສ່ວນນີ້ ຂໍໃຫ້ເປັນບັນໄດແກ້ວຫົວທອງຮອງນັ່ງ ໃຫ້ສຳເລັດຄວາມຫວັງດັ່ງມະໂນລະນຶກໄວ້ ສົມໃຈເຈົ້າປາດຖະໜາທຸກປະການເດີ. ແມ່ອອກບ້ານໜອງນົກຂຽນ ແລະກະບ້ານນາກາງລາ ຂໍໃຫ້ບຸນຄ້ຳບຸນຊູຢູ່ດີມີແຮງເບິດທຸກຜູ້ທຸກຄົນ. ເອົາມາອີກແລ້ວ ແກ້ວແກ່ນສັດທາບຸນ ພໍ່ອອກເລັກ ພ້ອມຄອບຄົວ ມາແຕ່ກຸງເທບ ຢູ່ນີ້ບໍ່ດຽວນີ້? ຜູ້ໃດຍົກມືໃສ່ຫົວ ຍົກມືໃສ່ເກົ້າເທົ້າໃສ່ຫົວເດີ. ພໍ່ອອກເລັກ ຄົນໃນບ້ານບໍ່? ມາແຕ່ໃສ? ມາແຕ່ໄທພຸ້ນ. ໝູ່ຂອງອ້າຍເດີ. ອະນຸໂມທະນາບຸນນຳໂຍມເລັກ ພ້ອມຄອບຄົວທີ່ເດີນທາງຕໍ່ຍອດ ມີປັດໄຈຢູ່ 1,000 ບາດ ສາທຸ. ຂໍໃຫ້ເປັນທານແກ້ວ ທານທິບ 10 ປະການ ທານໄປແລ້ວ ຢ່າໄດ້ບົກເປັນຫານ ຢ່າໄດ້ຂາດເຄື່ອງວັງ ສັບພະກຳລັງໃຫ້ເຕັມດີຄືເກົ່າເດີ. ອະນຸໂມທະນາບຸນນຳພະເດດພະຄຸນພະອາຈານປອງ ເຈົ້າທີ່ການວັດສີສະຫວ່າງ ໂມທະນາຕໍ່ຍອດ ມີປັດໄຈຢູ່ 57,000 ກີບ ສາທຸ. ລຸກໄປ ອະນຸໂມທະນາບຸນນຳ ຂໍໃຫ້ພະເດດພະຄຸນພະອາຈານປອງ ຈົ່ງມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊ ໃຫ້ອອກ ຕົນຍາດໂຍມຕະຫຼອດໄປເດີ ເດີ ສຸຂະພາບເຂັ້ມແຂງແຂງແຮງ ສຸກກາຍສຸກໃຈ ໂຊກດີມີໄຊ. ອົດໃຈລໍແປັບໜຶ່ງ ໄປເຂົ້າຫ້ອງນ້ຳຫ້ອງທ່າຖ້າກໍໄດ້ເດີ. ຕອນນີ້ກໍ 17 ໂມງ 16 ນາທີ. ທ່ານສຸກັນ. ຈະເລີນພອນຈາກບອນ. ຄລິບນີ້ກໍຈະຈົບໄວ້ສາກ່ອນເນາະພີ່ນ້ອງເນາະ ຈະເຂົ້າສູ່ພິທີແລ້ວ. ປ້າເມົາໄດ້ຖ່າຍຄລິບວິດີໂອໃຫ້ເບິ່ງໃຫ້ຊົມຕອນຮັບປະທານອາຫານ ແລ້ວກໍເລີ່ມເນາະ ເລີ່ມຈະເຂົ້າສູ່ພິທີ. ຈົບໄວ້ສ່ຳນີ້ກ່ອນເດີພີ່ນ້ອງເດີ.